ທ້ ພີ່ນ້ອງເອີຍ. ເຫັດອັນນີ້ກໍໄປຫາເຫັດກໍບໍ່ມີລູກ. ຮະ? ໄປເລາະເບິ່ງເຫັດກໍບໍ່ເຫັນ. ໂອ້ ມາແຕ່ຫາເຫັດ. ເອີ. ໂອ້ ໄດ້ເທົ່ານີ້ເນາະ. ໂດຍ. ໂອ້ ໄດ້. ມື້ອື່ນຊິໄປຂຸດໃຫ້. ຂຸດຫຍັງ? ຂຸດແມງຈີລານີ້. ມີບໍ່ຈີລໍ? ໂດຍ. ໂອ້ ສະບາຍດີເດີ ສະບາຍດີ ສະບາຍດີລູກເອີຍ ຢູ່ດີມີແຮງ. ໂອ້ ໂດຍ ໂດຍ ໄປເຮືອນໄປຊານ. ມື້ນີ້ມີຂອງມາຝາກມາຕ້ອນ ພີ່ນ້ອງເອີຍ. ຊິເລາະເບິ່ງຮອບໆເຮືອນເພິ່ນ ຫຼັງຈາກທີ່ວ່າບໍ່ຫຼ້າຊື້ແຜ່ນລຽບມາໃຫ້ເນາະ ພີ່ນ້ອງ. ນີ້ ແຜ່ນລຽບນີ້ ເພິ່ນກໍເຮັດຮຽບຮ້ອຍແລ້ວ ພີ່ນ້ອງ. ນີ້ ອັດໄວ້ນີ້ເນາະ ພີ່ນ້ອງນີ້. ໂອ້ ເນາະ ນີ້ ເພິ່ນກໍອັດແລ້ວ ພີ່ນ້ອງເອີຍ. ນີ້ ແຜ່ນລຽບ ເພິ່ນກໍອັດເປັນທີ່ຮຽບຮ້ອຍເນາະ. ນີ້ ເອົາ ສະບາຍດີພໍ່. ໂດຍ ສະບາຍດີ ສະບາຍດີ. ເອີ ຫຍັບເຂົ້າມາ. ເອີ ເມື່ອຍໄປຫາ ຫາຫຍັງ? ເຫັດກໍບໍ່ໄດ້ລູກ. ໄປຫາເຫັດກໍບໍ່ໄດ້. ເຫັດໄປແຕ່ເຊົ້າ ນີ້ເຫັດຫົວນີ້ ເພິ່ນວ່າ ບໍ່ແມ່ນໄດ້ ບໍ່ເຮັດແບບນີ້ໄດ້ ບໍ່ງາມໄດ້ ເພິ່ນວ່າ. ຕອກອີກຂ້ອຍ. ອໍ ມາເຮັດຮົ້ວໃໝ່ອີກ. ໂດຍ. ເອີ ເຮັດຮົ້ວໃໝ່ແລ້ວກໍໄປນາງໄຂ່ມຸກໄປຫາເຫັດ. ເອີ ໄປເບິ່ງຈີລາໄປ. ນາງໄຂ່ມຸກ ໄດ້ແລ້ວບໍ່? ໄດ້ແລ້ວ ໄດ້ສາມໂຕ. ກຳລັງໄປເນາະ. ກຳລັງໄປ. ໂດຍ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ, ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກະບ່າວຫຼ້າຈະໄດ້ໄປຢ້ຽມຢາມເນາະ ທາງຄອບຄົວອັນລຸງປ້າ ພີ່ນ້ອງເອີຍ, ຫຼັງຈາກທີ່ວ່າບໍ່ໄດ້ໄປຢ້ຽມເພິ່ນເນາະ ຫຼາຍມື້ແລ້ວ ພີ່ນ້ອງເອີຍເນາະ. ມື້ນີ້ກະເຮົາກະຊື້ຂອງເນາະ ໄປເຊີໄພເພິ່ນເນາະ, ກະບໍ່ຮູ້ວ່າຊິເປັນອີ່ຫຍັງ ພີ່ນ້ອງເອີຍເນາະ. ອັນນີ້ກະເປັນຈຸດປະສົງຂອງທາງອັນແມ່ຕູ້ USA ເນາະ, ເພິ່ນກະຄິດເອັນດູເມດຕາສົງສານຄອບຄົວນີ້ເນາະ ພີ່ນ້ອງເນາະ. ທາງບ່າວຫຼ້າກະຊິໄດ້ເຮັດຕາມຈຸດປະສົງຂອງເພິ່ນເນາະ, ແລ້ວກະໄດ້ຊື້ອັນຂອງໄປເຊີໄພເພິ່ນ ພີ່ນ້ອງເອີຍ. ບໍ່ຮູ້ວ່າເປັນອີ່ຫຍັງ ພີ່ນ້ອງເອີຍເນາະ, ຢາກໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນ. ຫຼັງຈາກທີ່ວ່າເຮົາກະບໍ່ໄດ້ໄປເບິ່ງສູ່ເພິ່ນດົນເຕີບແລ້ວ ພີ່ນ້ອງເນາະ, ກະປະມານ 3-4 ມື້ແລ້ວເນາະ ບໍ່ໄດ້ໄປອັບເດດເນາະ. ທາງບ່າວຫຼ້າກະຊິໄດ້ໄປອັບເດດ ແລ້ວກະຊິໄດ້ໄປເບິ່ງທາງຄອບຄົວນ້ອງຕຸ້ຍນຳແດ່. ມື້ນີ້ກະຊ່າງເພິ່ນເຮັດເຮືອນ ພີ່ນ້ອງເອີຍ ຫຼືວ່າເພິ່ນເຮັດບັນໄດເນາະ, ມຸງບັນໄດ, ບ່າວຫຼ້າກະຊິໄດ້ໄປຈ່າຍຄ່າບັນໄດເພິ່ນນຳແດ່ເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ, ຄລິບນີ້ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ ທຸກຄົນເນາະ. ກ່ອນຊິໄປຮັບຊົມຄລິບນີ້ເນາະ ທຸກຄົນຝາກກົດໄລ ກົດແຊ ກົດຕິດຕາມໄວ້ເນາະ ເພື່ອເປັນກຳລັງໃຈໃຫ້ທາງຊ່ອງບ່າວຫຼ້າເນາະ. ສິ່ງສຳຄັນເນາະ ສະໜັບສະໜູນຊ່ອງເນາະ ໂດຍບໍ່ຂ້າມໂຄສະນາ ພີ່ນ້ອງເອີຍເນາະ, ພໍມີລາຍໄດ້ເລັກໆນ້ອຍໆ ຊ່ວຍເຫຼືອສັງຄົມຕໍ່ໄປເນາະ. ເອົາ ໂອເຄ ພີ່ນ້ອງ ວ່າຊິເປັນອີ່ຫຍັງແດ່ ອັນຊື້ໄປອັນຕ້ອນຮັບສູ່ເພິ່ນເນາະ ຫຼືວ່າໄປຕ້ອນໄປຢ້ຽມໄປຢາມທັງສອງເຖົ້າຕາຍາຍ ພີ່ນ້ອງເອີຍ, ວ່າຊິເປັນຫຍັງ ໃຫ້ທຸກຄົນໄປຕິດຕາມ ແລະ ລຸ້ນນຳກັນ ພີ່ນ້ອງເອີຍ. ໂອເຄ ເຮົາຊິເດີນທາງໄປພົບພໍ້ກັນຢູ່ເຮືອນສູ່ເພິ່ນເລີຍເນາະ ພີ່ນ້ອງ. ໂອເຄ ອ້າວ ໂອເຄ ພີ່ນ້ອງເອີຍ, ທາງບ່າວຫຼ້າກໍເດີນທາງມາຮອດແລ້ວ ກໍເຫັນເພິ່ນມາແຕ່ໃສກໍບໍ່ຮູ້ເນາະ ພີ່ນ້ອງເນາະ. ປາດໂທ້ ພີ່ນ້ອງເອີຍ. ຮະ? ໄປເລາະເບິ່ງເຫັດກໍບໍ່ເຫັນ. ເອີ ມາແຕ່ຫາເຫັດ. ເອີ. ໂອ້ ໄດ້ເທົ່ານີ້ເນາະ. ໂດຍ. ໂອ້ ໄດ້. ມື້ອື່ນຊິໄປຂຸດໃຫ້. ຂຸດຫຍັງ? ຂຸດແມງຈີລານີ້. ມີບໍ່ຈີລໍ? ໂດຍ. ໂອ້ ສະບາຍດີເດີ ສະບາຍດີ ສະບາຍດີລູກເອີຍ ຢູ່ດີມີແຮງ. ໂອ້ ໂດຍ ໂດຍ ໂດຍ. ໄປເຮືອນໄປຊານ. ມື້ນີ້ມີຂອງມາຝາກມາຕ້ອນ ພີ່ນ້ອງເອີຍ. ມີແຕ່ພາໄຂ້ອີກລູກເອີຍ. ຮະ? ໄຂ້. ໃຜເປັນໄຂ້ອີກບັດນີ້? ລູກບ້ານກໍມາ. ໂອ້ ໄຂ້ໄອ. ໂດຍ. ອໍ ບໍ່ມີຢາ ຂ້ອຍຫຼານ ເພາະວ່າຂ້ອຍບໍ່ໄດ້ຢູ່ໄປຫາກິນ. ໂອ້ ຢູ່ກໍບໍ່ໄດ້ລູກເອີຍ. ໂດຍ ໂດຍ ໂດຍ. ເປັນໄຂ້ອີກແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົ້າ ດຽວອັນຊິເລາະເບິ່ງຮອບໆເຮືອນເພິ່ນ ຫຼັງຈາກທີ່ວ່າບ່າວຫຼ້າຊື້ແຜ່ນລຽບມາໃຫ້ເນາະ ພີ່ນ້ອງ. ນີ້ ແຜ່ນລຽບນີ້ ເພິ່ນກໍເຮັດຮຽບຮ້ອຍແລ້ວ ພີ່ນ້ອງ. ນີ້ ອັດໄວ້ນີ້ເນາະ ພີ່ນ້ອງ. ນີ້ ໂອ້ ເນາະ ນີ້ ເພິ່ນກໍອັດແລ້ວພີ່ ພີ່ນ້ອງເອີຍ ນີ້ ແຜ່ນລຽບ ເພິ່ນກໍອັດເປັນທີ່ຮຽບຮ້ອຍເນາະ. ນີ້ ພີ່ນ້ອງ ຂອງຝາກ ພີ່ນ້ອງເອີຍ ຊື້ມາຝາກມາຕ້ອນເພິ່ນ ກໍຄືເປັນອັນນີ້ ພີ່ນ້ອງເອີຍເນາະ ເປັນເສື້ອຜ້າ ຄຸລະຄູ ພີ່ນ້ອງເອີຍເນາະ. ດຽວຈະຂຶ້ນໄປຢ້ຽມໄປຢາມເພິ່ນ ພີ່ນ້ອງເອີຍ. ນີ້ ພີ່ນ້ອງ ພີ່ນ້ອງເອີຍ ກໍຂຶ້ນມາໃນເຮືອນໃນຊານເພິ່ນແລ້ວເນາະ. ໂອ້ຍ ເອົາ ສະບາຍດີພໍ່. ໂດຍ ສະບາຍດີ ສະບາຍດີ. ຫຍັບເຂົ້າມາ. ເມື່ອຍໄປຫາ ຫາຫຍັງ? ເຮັດກໍບໍ່ໄດ້ລູກ ເອີ ເຮັດກໍບໍ່ໄດ້. ຄັນໄປແຕ່ເຊົ້າ ນີ້ເຮັດຫົວນີ້ ເພາະວ່າບໍ່ແມ່ນໄດ້ ບໍ່ເຮັດແບບນີ້ໄດ້ ບໍ່ງາມໄດ້ ເພິ່ນວ່າ. ຕອກອີກຂ້ອຍ. ອໍ ມາເຮັດຮົ້ວໃໝ່ອີກ. ໂດຍ. ເຮັດຮົ້ວໃໝ່ແລ້ວກໍໄປນາງໄຂ່ມຸກໄປຫາເຫັດ. ໄປເບິ່ງຈິລາໄປ. ນາງໄຂ່ມຸກ ໄດ້ ໄດ້ບໍ່? ໄດ້ແລ້ວ ໄດ້ສາມໂຕ. ກຳລັງໄປເນາະ. ກຳລັງໄປ. ໂດຍ. ແລ້ວກໍອັນ ໄປແບກຟືນມາເລີຍ. ໂດຍ. ພໍດີເຮົາມາຮອດແລ້ວກໍລູກສາວຮ້ອງວ່າຊັ້ນນະ. ໂດຍ. ໄປພັກມັນ. ເປັນແນວໃດ? ມຶມແບບໃດ? ຄືເຫື່ອແຕກເຫື່ອແຕນ. ກິນຢາແລ້ວເດ້. ກິນຢາແລ້ວ. ຖົງໜຶ່ງ. ໂດຍ. ກິນເປັນຢາເປັນໄຂ້ບໍ່? ດີໄຂ້. ກິນຢາດີໄຂ້. ໂດຍ. ຍັງເປັນໄຂ້ຢູ່? ມັນຍັງເອົາແຫຼະ. ເອົາອີກແລ້ວ. ໂດຍ. ບໍ່ມີເງິນລູກເອີຍ 50 ກີບ. ໄປລັກກໍບໍ່ມີໃຫ້ຢູ່ລູກເອີຍ. ໃຫ້ຊັກກໍບໍ່ມີເງິນ. ໂດຍ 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 ໂດຍ. ລູກເອີຍ. ເອົາ ດຽວຊິມອບອັນນັ້ນໃຫ້ເດີ. ໂດຍ. ດຽວຊິມອບເງິນໃຫ້ໄປຊື້ຢາເດີ. ໂດຍ. ເຮົາຊິໃຫ້ທີລະຄົນເນາະ. ໂດຍ. ນີ້ກໍຄືອັນນ່າ ເງິນຂອງທາງອັນແມ່ຕູ້ USA ເພິ່ນກະ ໂດຍ ເອັນດູເມດຕາສົງສານຊຸມເຈົ້າເດີ. ໂດຍ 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 ໂດຍ. ນີ້ພີ່ນ້ອງເອີຍ ມີແຕ່ເພິ່ນໃຫ້ແຫຼະ ເຫຼືອຂານັ້ນເດ້. ເຂົ້າຂອງ ອັນນີ້ຄືໂຕໃໝ່ໆສົດໆຈາກຮ້ານເລີຍ. ໂດຍ ເດີ ຊື້ມາ ມີທັງຂອງອີ່ພໍ່ນຳແດ່ ຂອງແມ່ນຳແດ່ ຂອງນ້ອງນຳແດ່ ໂດຍ ຂອງອັນເຈົ້ານຳແດ່. ແລ້ວດູລູກເອີຍ ໄດ້ລະລູກເອີຍ. ອັນດັບແລກກະຊິເອົາເກີບໃຫ້ເຈົ້າເດີ. ນີ້ຄືຊິມັກນີ້ເນາະ ນີ້ ເອົາ ໂອ້ ໂດຍ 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 ເອົາ ເບິ່ງຄືຊິມັກເນາະ. ອັນນີ້ກໍຂອງນ້ອງອັນໄຂ່ມຸກເດີ. ນີ້ ໂອ້ ນີ້ ເອົາ ອັນນີ້ກໍຄືຂອງເຈົ້າເດີ ຄົນລະຄູ່. ໂດຍ. ນີ້ ເອົາ ກະມາດາວ ໂອ້ ນີ້ ອັນນີ້ຂອງເຈົ້າ ເອົາ. ໂດຍ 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 ໃໝ່ໆສົດໆເລີຍ. ເອົ້າ ບາດນີ້ສົ່ງເສື້ອ ບາດນີ້ມາເບິ່ງກັນວ່າໃຜຊິໄດ້ແບບໃດ ພີ່ນ້ອງເອີຍ ບາດນີ້ເນາະ. ດີໃຈແຫຼະ ອັນນີ້ລູກເອີຍ ໄດ້ເງິນເລີຍ. ດີໃຈບໍ່? ດີໃຈເນາະ. ນີ້ພີ່ນ້ອງເອີຍ ບໍ່ເຄີຍມີເພິ່ນວ່າ. ໂອ້ ນີ້ ນີ້ຊຸດນີ້ເດີ. ເອົາ ນີ້ ອັນນີ້ຊຸດນີ້ເສື້ອລາຍຄືຊິຮູ້ວ່າຂອງໃຜເນາະ. ຮູ້ອີກບໍ່? ງາມບໍ່ເຈົ້າວ່າ? ງາມ. ແຄ່ເບິ່ງກໍງາມແລ້ວເນາະ. ໂດຍ. ໂອ້ ເອົາໄດ້ເສື້ອໃໝ່ເລີຍບາດນີ້ ເອົາໄວ້ນຸ່ງໄປງານດົງງານດອງເນາະ. ໂດຍ. ໄປເຕັ້ນລຳວົງຢູ່ງານດອງເນາະ. ຊິຄືຢູ່ບໍ່? ໂດຍ. ນີ້ ຜ້າອັນນີ້ໄດ໋ພີ່ນ້ອງເອີຍ ນີ້ ຄືບໍ່? ຄື. ໂອ້ ເອົາ ຖືກຄູ່. ໂດຍ ຖືກຄູ່ມັນບໍ່? ເອົາ ລອງໃສ່ເບິ່ງດູ ລອງໃສ່ເບິ່ງກ່ອນ ລອງໃສ່ເບິ່ງກ່ອນ ເອົາ. ຫັ້ນເດ ເບີ 28 ໄດ໋ນີ້ 28 27 28 ພໍດີກັບເຈົ້າ ລອງໃສ່ເບິ່ງຄືຊິຄືຢູ່ດອກ. ວັດເບິ່ງດູ ໂອ້ ຄັກບໍ່? ໂອ້ ຄັກ ຢາກໄດ້ແອວໜ້ອຍໜຶ່ງ ເນາະ ຢາກໃຫຍ່ແອວໜ້ອຍໜຶ່ງ. ພໍດີໃສ່ ເບິ່ງເສື້ອດູ ເສື້ອເຫຼືອ ເສື້ອລາຍຕາກະໂລ. ໂອ້ ພີ່ນ້ອງເອີຍ ຄັກບໍ່ບັດນີ້? ຄັກ. ໂອ້ ຂອງໃໝ່ເດ້ນະ ຖືກໃຈບໍ່? ຖືກໃຈແລ້ວ ເນາະ. ໂອ້ ຄັກ ຄັກໆເລີຍແມ່ນບໍ່? ໂດຍ ອ້າວ ພີ່ນ້ອງເອີຍ ບາດນີ້ຂອງນ້ອງໄຂ່ມຸກກັບອັນ ກັບເອື້ອຍບາດນີ້. ເອົາ ນີ້ ພີ່ນ້ອງເອີຍ ນີ້ ເອົາ ເລືອກເບິ່ງເດີບາດນີ້. ເອົາ ເອົາ ບໍ່ຮູ້ວ່າໂຕໃດເປັນ ມັນໃສ່ແອວດຽວກັນເບິ່ງ ມີແຕ່ ເບິ່ງ ເບີ 28 29 ຄືກັນ ມັນບໍ່ມີ 24 ຄືນ້ອງວ່ານີ້. ເອົາ ນ້ອງໄຂ່ມຸກເອີຍ ຂອງເຈົ້າເດ້ນີ້. ໂດຍ ນີ້ໆ ເອົາ ຂອບໃຈ. ໂດຍ ເອົາ ອັນນີ້ໜ້າຈະເປັນຂອງອັນ ເບິ່ງ ເບີດຽວກັນ ເອົາ ເບີດຽວກັນ 27 ຂອງນ້ອງ. ໂດຍ ແລ້ວກະເບິ່ງບາດນີ້ ມັນມີອີກໂຕໜຶ່ງ ນີ້ ໜ້າຈະເປັນຂອງໄຂ່ມຸກອີກ ຂອງຜູ້ສາວນ້ອຍ ນີ້. ໂອ້ ເອົາ ສອງໂຕເດີ ສົ່ງເດີ. ໂດຍ. ແລ້ວບາດນີ້ເສື້ອເດີ ບາດນີ້ ອັນນ່າ ເສື້ອນີ້ຂອງທາງແມ່ເນາະ. ອັນນີ້ຂອງເຈົ້ານີ້ ຮູ້ຢູ່ແລ້ວນີ້ ຜ້ານຸ້ມໆນີ້ ເອົາລອງເບິ່ງດູນີ້. ແລ້ວກໍມັນມີສົ່ງພ້ອມໄດ໋ ໃນນີ້ ມີພ້ອມຊຸດພ້ອມສົ່ງນີ້ ງາມບໍ່ນີ້? ງາມ. ງາມບໍ່ເຈົ້າ? ໂດຍ. ງາມເນາະ. ແລ້ວ ໂອ້ ຄືແມ່ກະເບືອ ຄືແມ່ກະເບືອເນາະ. ໂດຍ ໂດຍ. ໂດຍ ລູກເອີຍ. ອັນນີ້ສົ່ງຊ້າງນີ້ ສົ່ງຊ້າງເບິ່ງ. ອັນນີ້ເສື້ອ ນີ້ເສື້ອໄຂ່ມຸກນີ້ ກັບອັນນີ້ຊຸດກິລາໃຫ້ເພິ່ນ ເອົາ. ນີ້ ແລ້ວກະເດີ ນີ້ ປັນ ໂຕນີ້ນີ້ ຊື້ມາໃຫ້ເຈົ້າອີກອັນນີ້ ເອົາ. ໂດຍ. ນີ້ໄຂ່ມຸກ ງາມບໍ່ໂຕນີ້? ໂດຍ. ລອງໃສ່ເບິ່ງ. ໂດຍ. ນີ້ ນີ້ ຂອງເຈົ້າໂຕນີ້ກະ. ໂດຍ. ເສື້ອຊຸດນ້ອຍ ອັນນີ້ຫາ ຮູ້ວ່າຊິໃຫ້ໃຜນີ້? ຂອງເຈົ້າໃດຫາ? ເອົາ ຖືກກັນບໍ່ແຫຼະ? ເອົາ ສົ່ງກາຊ້າງ ນີ້ເສື້ອນີ້ມັນເສື້ອນ້ອງໄຂ່ມຸກອີກ ເອົາ. ໂດຍ. ນີ້. ຂອບໃຈ. ອໍ ໄດ້ຫຼາຍກວ່າໝູ່ໄດ໋ນີ້ຫາ. ໂດຍ ຫຼາຍ ຫຼາຍໄຂ່ມຸກ ຜູ້ດຸໝັ່ນ. ຂອບໃຈ ຂອບໃຈຫຼາຍໆເດີລູກເອີຍ. ໃຫ້ໂຊກໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍລູກເອີຍ. ໂດຍ ໂດຍ. ໝັ້ນຂວັນຍືນ. ໂດຍ ໂດຍ ໂດຍ. ເອົ້າ ກະຜູ້ທີ່ເຈົ້າຄວນຂອບບຸນຂອບໃຈນະ ຄືອັນແມ່ຕູ້ເດີ. ເຮົາຢາກໃຫ້ຊຸມເຈົ້າຂອບບຸນ ໂດຍ ຂອບຄຸນຊຸມເພິ່ນເດີ. ຄືເງິນນີ້ເປັນເງິນຂອງແມ່ຕູ້ເດີ. ໂດຍ ທັງເບິດເນາະ ພີ່ນ້ອງ ວ່າລະກະຊິອັນ ເອົາບິນໃຫ້ເບິ່ງເນາະພີ່ນ້ອງເນາະ. ມັນກະເບິດຢູ່ ທັງເບິດນີ້ມັນຖືກຢູ່ລ້ານ 1 ລ້ານ ພີ່ນ້ອງເອີຍ 1,470,000 ກີບເນາະ ພີ່ນ້ອງເອີຍ 1,470,000 ກີບເດີ. ໂດຍ ອັນນີ້ເປັນອັນເງິນຂອງທາງແມ່ຕູ້ເພິ່ນ ທີ່ວ່າອັນ ຝາກມາຊ່ວຍເຫຼືອ ໂດຍ ຊື້ສົ່ງຊື້ເສື້ອເນາະ ໂດຍ ໃຫ້ຊຸມເຈົ້າເດີ. ໂດຍ ເອົາ ຂໍໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ. ຂອບຄຸນ ຂອບຄຸນ ໂດຍ ແມ່ຕູ້ ໂດຍ ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ ໂດຍ ໂດຍ ສາທຸ ໂດຍ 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 ມີແຕ່ເງິນທອງຫຼັ່ງເຂົ້າ ອາຍຸໝັ້ນຂວັນຍືນ ສາທຸ ສາທຸ ໄດ້ເງິນລ່ຳລວຍ ລ່ຳລວຍ ໂດຍ ໂດຍ ສາທຸ ສາທຸເນາະ ໂດຍ ສາທຸ ໂດຍ ໂດຍ ດີໃຈແຮງຢູ່ ດີໃຈລະລູກເອີຍ ບໍ່ມີລູກເອີຍ ອັນນີ້ ເຄີຍໄດ້ຂອງໃໝ່ຢູ່ບໍ່ໄຂ່ມຸກ? ບໍ່ເຄີຍໄດ້ລູກເອີຍ ມີແຕ່ເສື້ອຜ້າເພິ່ນໃຫ້ ຈຳນຳ ຈຳນຳລູກເອີຍ ນັ້ນກໍສາທຸລູກເອີຍ ອັນນີ້ ໃນເມືອງໃຫ້ລູກ ເອີຍ ອັນນີ້ຂອງໃໝ່ເດີ ຂອງໃໝ່ ໂດຍ ອັນນີ້ຂອງໃໝ່ໆເລີຍ ຊື້ມາຈາກຮ້ານເລີຍເດີ ໂດຍ ສ່ວນຫຼາຍຊຸມເຮົາຊິຊື້ຂອງໃໝ່ໆເລີຍ ໂດຍ ຄືຂອງນ້ອງຕຸ້ຍນີ້ ຊຸມເຮົາຊື້ເບິດ ຮູ້ບໍ່ ເບິດເທົ່າໃດ? ເຮືອນ ອັນນ້ອງຕຸ້ຍ ຫ້າຄົນເບິດ 7 ລ້ານ ໂດຍ ແມ່ນລະລູກເອີຍ ອັນນີ້ກໍ ເຂົາບໍ່ມີ ເຂົາຫັ້ນ ໂດຍ ເດັກນ້ອຍຊ່ຳນີ້ ໂດຍ ບໍ່ຈັກຫາເງິນ ໂດຍ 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 ຂອງເຈົ້ານີ້ກໍຜູ້ລະຊຸດໄປກ່ອນເນາະ ໂດຍ ສູ້ໆເດີ ອັນນີ້ກໍຄືໃຫ້ກຳລັງໃຈເດີ ໂດຍ ອັນນີ້ກໍຄືແມ່ຕູ້ເພິ່ນໃຫ້ກຳລັງໃຈເດີ ໃຫ້ສູ້ ອັນນີ້ກໍໄດ້ແລ້ວລູກເອີຍ ສາທຸ ໂດຍ ສູ້ໆໄປເນາະ ນີ້ແຫຼະ ອັນນີ້ຄືດີ ເນາະພີ່ນ້ອງ ບໍ່ໄດ້ຊ້ຳລູກເອີຍ ເປັນຕາອີດູສົງສານ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ ລູກເອີຍ ຊຸເພິ່ນກະ ຊາດກະເພິ່ນໃຫ້ລູກເອີຍ ໂດຍ ເພິ່ນໃຫ້ເນາະ ບໍ່ໄດ້ລູກເອີຍ ເສື້ອຜ້າເພິ່ນ ພຸ້ນຢູ່ບ້ານປະສິດນັ້ນໃຫ້ ໂດຍ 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 ຊົມໃຫ້ ໂດຍ ແມ່ເຂົ້າຕະລູນໃຫ້ ເຂົ້າຕະລິນ ໂດຍ ຫວ່າງຂ້ອຍໄປກ່ຽວເຂົ້ານັ້ນເພິ່ນໃຫ້ຊິ້ນແດ່ ໂອ້ ທອງລິນນັ້ນ ຈຸດຊຸມພຸ້ນເນາະ ໂດຍ ໂອ້ ເພິ່ນໃຫ້ ຖາມຢູ່ອັນນັ້ນແລ້ວໃຫ້ ໂດຍ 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 ວ່າກໍບໍ່ມີ ໄຂ່ມຸກນີ້ແຫຼະ ໄປກ່ຽວເຂົ້າດຳນາໃນເຮືອນເຂົາຫັ້ນແຫຼະ. ໂອ້ ເພິ່ນໃຫ້ຖາມເບິ່ງໂລດທຸກ ໂອ້ ລູກເອີຍ ບໍ່ມີຫຍັງ. ໂດຍ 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 ວ່າກໍບໍ່ໄປລູກເອີຍ ເພາະວ່າ ສູ້ໆເດີ ຈັ່ງໃດກໍໄດ້ເດີ. ໂດຍ ລູກເອີຍ ໃຫ້ລ່ຳໃຫ້ລວຍ ໂດຍ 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 ໃຫ້ລູກມັນຍືນລູກເອີຍ. ຄືວ່າເຈັບ ເປັນໄຂ້ເນາະ ບໍ່ມີເງິນບໍ່ຢູ່ນີ້? ບໍ່ມີເງິນລູກເອີຍ ນັ້ນມີໄຂ້ແລ້ວ. ໂດຍ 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 ໄດ້ກິນຢາສອງສາມ ໝົດ ແລ້ວກໍຢານັ້ນຊື້ໃຫ້. ອັນນີ້ກະຊິມອບເງິນໃຫ້ອີກ ໂດຍ ໄປຊື້ຫືດຊື້ຢາເດີ ໂດຍ ແສນໜຶ່ງເດີ. ໂດຍ ອັນນີ້ກະເປັນເງິນຂອງແມ່ຕູ້ຄືເກົ່າເດີ. ໂດຍ ລູກເອີຍ ເອົາ ສາທຸ ໂດຍ ສາທຸ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍລູກເອີຍ. ແມ່ຕູ້ ແມ່ຕູ້ ແມ່ຕູ້ເອີຍ ໃຫ້ອາຍຸໝັ້ນຍືນ. ສາທຸ ສາທຸເນາະ. ເອົ້າ ພີ່ນ້ອງເພິ່ນກໍດີມຸກດີໃຈຫຼາຍ ຈັກຊິເຮັດຈັ່ງໃດ ວ່າຫຼາກໍໄດ້ເນາະ. ໂດຍ ພໍມາພົບມາພໍ້ແລ້ວກໍເອັນດູສົງສານເມດຕາສູ່ເພິ່ນເນາະ ພີ່ນ້ອງເອີຍ ໂດຍ ເນາະ. ອາໄສທາງອັນ ອີ່ພໍ່ເພິ່ນກໍຕາບອດເນາະ. ໂດຍ ຈັກຊິເຮັດຈັ່ງໃດເນາະ ເຮັດວຽກກໍບໍ່ໄດ້ເຕັມທີ່ເນາະ. ໂດຍ ໂດຍ ອາກຊິວ່າຈັ່ງໃດ ບາດນີ້ແຖມຍັງເປັນໄຂ້ອີກເນາະ. ໂດຍ ມື້ນີ້ກໍວ່າຊິອອກໄປຫາຢູ່ຫາກິນ ໂດຍ ກໍພັດວ່າ ອັນ ໄປຮອດ ໃຫ້ໄປສ້າງແຫຼະລູກເອີຍ. ໂດຍ ບໍ່ມີຫຍັງກໍບໍ່ເປັນຫຍັງເດີ. ໂດຍ ດີແຫຼະ ໄປຫາ ຂໍໃຫ້ຊຸມເຈົ້າຫາກິນ ໂດຍ ກຸ້ມຄອບກຸ້ມຄົວຊຸມເຈົ້ານີ້ກໍໂອເຄເດີ. ໂດຍ ລູກ ກໍດີມົກດີໃຈ ສູ້ໆເດີໄຂ່ມຸກເດີ. ໂດຍ ວັນອາທິດເດ້ເນາະມື້ນີ້ ວັນເສົາ. ວັນເສົາ ບໍ່ໄດ້ໄປໂຮງຮຽນບໍ່? ບໍ່. ພັກຜ່ອນເນາະ. ເພິ່ນວ່າຊິເຂົ້າຢູ່ພຸ້ນກໍບໍ່ມີລົດລູກເອີຍ ບໍ່ມີຮອດລາງ ເພາະວ່າ ມໍໜຶ່ງ ບໍ່ມີຮອດລົດ. ຊິເຂົ້າໄປເຮັດຫຍັງຈຸດສຸມ? ເຂົ້າໂຮງຮຽນ ເຂົ້າໂຮງຮຽນ ມໍໜຶ່ງ ອາຈານໃຫ້ໄປ ເພາະວ່າບໍ່ມີລົດ. ເຂົ້າເສັງ ປໍຫ້າ ປີກາຍນີ້. ຊິເຂົ້າໄປ ອໍ ເສັງ ປໍຫ້າ ແລ້ວຊິຂຶ້ນ ມໍໜຶ່ງ. ໄປເຂົ້າ ມໍໜຶ່ງພຸ້ນແຫຼະ. ໄປເຂົ້າ ມໍໜຶ່ງຢູ່ພຸ້ນ. ໃບປະກາດ ອັນນັ້ນ ຈົບຊັ້ນປະຖົມເນາະ. ໃບບໍ່ແມ່ນໃບປະກາດ ໃບຄຳຮ້ອງ. ນີ້ໃບນີ້. ອໍ ໃບຄຳຮ້ອງ. ໂດຍ ໃບຄຳຮ້ອງ. ໂດຍ ເພິ່ນໃຫ້ເຂົ້າ ເພາະວ່າບໍ່ມີລົດລູກເອີຍ ເພາະວ່າຍ່າງ ມັນວ່າ ຍ່າງແຕ່ນີ້ຫາຈຸດສຸມ ໂອ້ ຕາຍ ພີ່ນ້ອງເອີຍ 15 ກິໂລ. ໂດຍ ເພິ່ນວ່າ ແມ່ເອີຍ ຊື້ໃຫ້ລົດ ເຂົາວ່າບໍ່ມີເງິນລູກເອີຍ ເຂົາວ່າຕັດຂາຂ້ອຍນີ້ ເຂົາວ່າເຂົາບໍ່ມີ. ຢາກເຂົ້າໂຮງຮຽນເນາະ ນ້ອງໄຂ່ມຸກນີ້ກໍໄດ້ ໂດຍ ບໍ່ມີເງິນ ພີ່ນ້ອງເອີຍ. ໂດຍ ແຕ່ວ່າ ມໍໜຶ່ງ ມໍສອງນີ້ມັນຕ້ອງໄປເຂົ້າຢູ່ພຸ້ນເນາະ. ໂດຍ ຢູ່ຈຸດສຸມ ພີ່ນ້ອງເອີຍ. ໂດຍ ລູກເອີຍ ໂອ້ ບໍ່ມີລົດລູກເອີຍ. ອັນນີ້ໃບ ອໍ ຍັງໃບປະກາດມັນຍັງບໍ່ທັນອອກ. ປະຖົມສົມບູນລຳບຽດຕົວນີ້ເນາະ. ໂດຍ ລູກເອີຍ ນາງໄຂ່ມຸກ ແກ້ວ ບົວບານ ບົວບານ ພີ່ນ້ອງເອີຍ. ໂດຍ ໂອ້ ບໍ່ມີລົດ ແກ້ວບົວບານ ເກີດ 1900 ອັນນ່າ 1900 ວັນທີ 19 ລືມໄປ ເດືອນ 2 2014 ພີ່ນ້ອງເອີຍ. ໂດຍ ບ້ານລຳບຽດ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ໂດຍ ອັນນັ້ນແຫຼະ ພໍ່ຊື່ທ້າວດົມ ແມ່ຊື່ນາງແມ່ປັງເນາະ. ໂດຍ ຊາວນາ ອາຊີບຊາວນາ ແຂວງສະຫວັນນະເຂດເບິດເນາະ ເມືອງຊົນນະບູລີ ພີ່ນ້ອງເອີຍ ເນາະ. ໂດຍ ມັນວ່າຊິເຂົ້າໂຮງຮຽນກໍບໍ່ມີລົດ ໜຸ່ມໜອງແຂ. ແມ່ເອີຍ ມັນວ່າທຸກ ເພາະວ່າທຸກ ແມ່ບໍ່ມີຫຍັງລູກ. ອັນນີ້ອຳນວຍການໂຮງຮຽນ. ຕ້ອງໄປຍື່ນເຂົ້າຢູ່ພຸ້ນເນາະ. ໂດຍ ແຕ່ວ່າບໍ່ໄດ້ເຂົ້າໄປບັດນີ້. ບໍ່ ຍັງບໍ່ໄດ້ໄປເຂົ້າ. ແຕ່ວ່າເຂົາເຂົ້າໂຮງຮຽນແລ້ວເນາະ. ໂດຍ ເຮົາຮຽນບໍ່ທັນ. ເຂົາເປີດແລ້ວເດ້. ເພາະວ່າລົດຖີບນີ້ກໍມັນໄກຄືກັນແຫຼະເນາະ. ໂດຍ ລົດຫຍັງຕ້ອງລົດນີ້ ລົດຖີບບໍ່? ໂດຍ ລົດຖີບນີ້ໄດ້ບໍ່? ໄດ້ ມັນວ່າ. ເຈົ້າຊິໄປບໍ່ເຂົ້າໂຮງຮຽນລົດຖີບ? ບໍ່ຈັກແຫຼະ. ມັນໄກຄືວ່າເນາະ ມັນໄກ ບັດໝູ່ກໍຊິໄປ ໝູ່ເຂົາລົດຈັກເຂົາ ໝູ່ລົດຈັກເບິດ. ໂດຍ ເຂົາກໍແມ່ນລູກກັນຄົນລວຍນະ. ໂດຍ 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 ອ້າວ ແມ່ນ ເຂົ້າໃຈ. ອັນນີ້ກໍຢາກເຂົ້າ ມໍໜຶ່ງ ແຕ່ວ່າບໍ່ໄດ້ເຂົ້າເນາະ ພີ່ນ້ອງເອີຍ. ໂດຍ ໝູ່ເຂົ້າໂຮງຮຽນເດືອນໜຶ່ງແຫຼະ ພີ່ນ້ອງ ແນວນີ້. ໂດຍ ໝູ່ໄປຮອດເດືອນໜຶ່ງແຫຼະ ແຕ່ວ່ານ້ອງໄຂ່ມຸກບໍ່ມີໂອກາດໄດ້ໄປ ພີ່ນ້ອງ ຍ້ອນຄວາມຍາກຈົນເນາະ. ໂອ້ຍ ເນາະ ພີ່ນ້ອງເອີຍ ໝູ່ຄູ່ເພິ່ນໃຊ້ລົດຈັກ ພີ່ນ້ອງເອີຍ. ຫົນທາງກະ ອັນ ຄັນຊິຍ່າງກະ ຢ້ານອີກ ຢ້ານອີກ ຜ່ານປ່າຜ່ານດົງເນາະ. ຜ່ານປ່າຜ່ານດົງ ທີ່ພາສາບ້ານຕັງຫວາຍອີກ. ໂອ້ ພີ່ນ້ອງເອີຍເນາະ ອັນນີ້ກໍຄືໃບຈົບອັນປະຖົມ ປະຖົມ ອັນນີ້ໄປຍື່ນຕໍ່ອັນມັດທະຍົມ ໄປຕໍ່ ມໍໜຶ່ງ ມໍໜຶ່ງ ພີ່ນ້ອງເອີຍ. ໂອ້ ເຂົ້າໃຈລະ ພີ່ນ້ອງເນາະ. ນ້ອງກໍບໍ່ມີໂອກາດ ພີ່ນ້ອງເອີຍເນາະ. ໂດຍ. ໜ້າເສຍໃຈນຳ ພີ່ນ້ອງເອີຍເນາະ. ໂອ້ຍ ລູກເອີຍ ອັນນັ້ນແຫຼະ ເຂົາວ່າ ເຂົາວ່າຊິໄປນະແມ່ ໄປຫາລົດ ເຂົາວ່າບໍ່ມີ ລູກເອີຍ. ລົດຈັກກະລາຄາປະມານມົ້ງ 7-8 ລ້ານພຸ້ນເດ້ ພີ່ນ້ອງເອີຍເນາະ. ໂດຍ. ໂດຍ ແມ່ນແຫຼະ. ໂອ້ຍເນາະ ສົງສານນ້ອງໄຂ່ມຸກເພິ່ນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ນີ້ແຫຼະ ທາງບ່າວຫຼ້າກະໄດ້ແຕ່ມາຖ່າຍເບິ່ງ ພີ່ນ້ອງເອີຍເນາະ. ຢາກໃຫ້ ໂດຍ ແຕ່ວ່ານ້ອງກໍຢາກເຂົ້າໂຮງຮຽນເນາະ. ໂດຍ. ຖ້າເຂົ້າກໍຕ້ອງໄປລັດເຂົ້າເນາະ ໄປລັດຮຽນ ຍັງຮຽນອັນຍັງບໍ່ທັນໝູ່ເນາະ ຕ້ອງລັດ ຕ້ອງຂ້າມ ໂດຍ ໝູ່ຮຽນ ແລ້ວກໍ ແຕ່ວ່າເພິ່ນກໍຍັງຊິຮັບຢູ່ດອກເນາະ ບໍ່ຍາກດອກ. ບໍ່ຍາກ. ແຕ່ວ່າບໍ່ມີໂອກາດໄດ້ໄປເນາະ. ໂດຍ. ເອົ້າ ຈັ່ງໃດກໍໄດ້ ພີ່ນ້ອງເອີຍ ບາດນີ້ກໍໜ້າສົງສານທາງນ້ອງໄຂ່ມຸກເພິ່ນເນາະ. ໂອ້ຍເນາະ ຢາກເຂົ້າໂຮງຮຽນ ແຕ່ວ່າມັນບໍ່ມີໂອກາດ ພີ່ນ້ອງເອີຍເນາະ ດ້ອຍໂອກາດເນາະ. ເອົາ ເອົາໄປເກັບເດີ ໄປເດີ ບາຍນາງໄຂ່ມຸກໄປເດີ. ຮຽນເກັ່ງບໍ່? ຈັກແລ້ວ. ຮຽນເກັ່ງຢູ່ນະ. ໂດຍ. ເກັ່ງຢູ່ເນາະ. ໂດຍ. ແຕ່ບໍ່ມີໂອກາດເນາະ ພີ່ນ້ອງເອີຍ. ອັນນັ້ນຂັງເລີຍ. ຂອງຂ້ອຍຕົວນີ້ ໂດຍ ໄວ້ອັນນະ ພີ່ນ້ອງ ໂດຍ ເຊັດເງິນ. ໂດຍ. ອໍ ສູ້ໆເດີ ເປັນກຳລັງໃຈໃຫ້ເດີ ໄຂ່ມຸກເດີ. ໂດຍ. ເນາະ ທາງບ່າວຫຼ້າກໍຈັກຊິໄປຫາເງິນໃນໃສຊື້ລົດຈັກໃຫ້ ພີ່ນ້ອງເອີຍ ກໍໄດ້ແຕ່ມາຖ່າຍໃຫ້ທຸກຄົນເບິ່ງນີ້ແຫຼະ ພີ່ນ້ອງເອີຍເນາະ. ນັກບຸນຕົ້ນທຶນຊາວບ້ານ ພີ່ນ້ອງເອີຍ ເຫັນນີ້ແຫຼະ ຄອບຄົວທີ່ເພິ່ນທຸກຍາກອີ່ຫຼີ ພີ່ນ້ອງເອີຍ ບໍ່ມີໂອກາດໄດ້ໄປຮ່ຳໄປຮຽນລູກເຕົ້າເພິ່ນກໍໄດ້ ພີ່ນ້ອງເອີຍເນາະ. ລູກຄົນດຽວກໍຢາກຮຽນໜັງສື ແຕ່ບໍ່ມີໂອກາດເນາະ. ໂດຍ. ເອີຍ ຄິດເບິ່ງພີ່ນ້ອງ ໄລຍະທາງ 15 ກິໂລອອກຈາກນີ້ໄປ ແຕ່ວ່າໄປທາງອັນລັດນີ້ກໍປະມານ 12 ເຂົາໂຄ້ງອອກໄປພີ້ 15 ເນາະ. ໂດຍ. ມັນກໍມີສອງທາງພີ່ນ້ອງເອີຍເນາະ. ໂດຍ. ຍາມຝົນນີ້ກໍລຳບາກ ຕ້ອງໄປນອນພຸ້ນແຫຼະ ຄັນຍາມຝົນເນາະ. ໂດຍ. ຢາກເຂົ້າໂຮງຮຽນເນາະ. ໂດຍ. ນະໄຂ່ມຸກບໍ່ຢາກອອກເນາະ. ໂດຍ. ພີ່ນ້ອງເອີຍ ຊິໄປຝາກນຳອັນນັ້ນແຫຼະ ແມ່ທາງຫຼິ້ນນັ້ນແຫຼະ. ເຮັດວຽກລູກເອີຍ. ເອີ ໄປອາໄສເຮັດວຽກນຳເຂົາໄດ້ບໍ່? ໄດ້ບໍ່? ໄດ້ບໍ່? ເຮົາຊິເວົ້າໃຫ້. ຍັງບໍ່ທັນເວົ້າ. ເອີ ໄປຝາກໄປ ໂດຍ ນ້ອງເພິ່ນຢາກເຂົ້າໂຮງຮຽນ. ໂດຍ. ໃຫ້ເພິ່ນຂາຍເຄື່ອງຂາຍຫຍັງນຳເຂົາຫັ້ນເນາະ. ໂດຍ ແບບນັ້ນມັນຄືວ່າ ລອງເບິ່ງ ລອງເບິ່ງ. ເອີ ແຕ່ວ່າເຈົ້າຕ້ອງດຸເດີ. ຄັນບໍ່ດຸບໍ່ໄດ້ ຢູ່ບໍ່ໄດ້. ໄປອັນເຂົາ ເລີກໂຮງຮຽນມາກໍມາຊ່ອຍເພິ່ນ ອັນເຮັດຮ້ານ ເກັບໂຮງເກັບຮ້ານເນາະ. ໂດຍ. ແລ້ວກໍຕື່ນເຊົ້າມາກໍມາເປີດຮ້ານໃຫ້ເພິ່ນແຕ່ເຊົ້າ ຈະໄປໂຮງຮ່ຳໂຮງຮຽນ. ເກືອເປັດເກືອໝູແຫຼະ ເກືອເປັດເກືອໝູເກືອໄກ່ໃຫ້ເພິ່ນເນາະ. ຍັງບໍ່ທັນກ່ຽວເລີຍ. ພີ່ນ້ອງເອີຍ ຢາກເຂົ້າໂຮງຮຽນ ແຕ່ມັນໄກ ບໍ່ມີລົດທ່ຽວເນາະ. ໂດຍ. ໂດຍ. ໂອ້ ລຳບາກແດ່ແຫຼະພີ່ນ້ອງເອີຍ ບາດນີ້. ເອົ້າ ຈັ່ງໃດກໍຢ່າແຫຼະ ສູ້ໆໄປກ່ອນເດີ. ໂດຍ ໂດຍ. ຖ້າເຮົາບໍ່ມີບຸນວາສະໜາ ຫຼືວ່າຖ້າເຮົາ ອັນ ບໍ່ໄດ້ເຂົ້າກໍ ປີໜ້າ. ປີໜ້າເນາະ ໃບປະຫວັດເນາະ. ບໍ່ຕ້ອງເສຍໃຈເດີ ສູ້ໄປກ່ອນ. ໂດຍ. ວາສະໜາເຮົາສ່ຳນີ້ ເຮົາກໍອົດເອົາກ່ອນເນາະ. ໂດຍ. ພໍ່ແມ່ບໍ່ມີເນາະ. ໂດຍ. ທຸກຍາກ ທຸກຍາກຕັ້ງແຕ່ກຳເນີດ ພີ່ນ້ອງເອີຍ. ຊິນອນກໍເພິ່ນວ່າ ແນວໃດເຈົ້ານອນ ນອນແບບນີ້ແຫຼະ ເພິ່ນວ່າ. ອັນນີ້ກໍບຸນເພິ່ນເຮັດໃຫ້ ເພິ່ນວ່າ. ວ່າກໍບໍ່ໄດ້ນອນ ເພິ່ນວ່າ ມີແຕ່ໄປເຮືອນ ໂດຍ ໂດຍ ເພິ່ນ ເພິ່ນວ່າ. ອໍ ອັນນີ້ບໍ່ໄດ້ພົບ ເພິ່ນມາກໍບໍ່ໄດ້ພົບແຫຼະ. ໂດຍ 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 ໂດຍ. ທຸກແລ້ວລູກເອີຍ. ໂດຍ ໂດຍ ໂດຍ. ປັນຍາ ສາທຸ ສາທຸເນາະ. ສູ້ໆ ອົດເອົາກ່ອນເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ຜູ້ນັ້ນກໍໄດ້ເນາະ. ອັນນັ້ນກໍບໍ່ຮູ້ຫຍັງ ຕ້ອງສອນໜັງສືນີ້ ວ່າບໍ່ຮູ້ຫຍັງລູກເອີຍ. ແຕ່ຮູ້ຄວາມຄົນຢູ່ເນາະ. ໂດຍ. ມີແຕ່ປາກ ປາກເປັນຢູ່ບໍ່? ເປັນ. ບໍ່ໄດ້ກຶກເນາະ. ໂດຍ. ແຕ່ວ່າເພິ່ນ ອັນ ສະຕິບໍ່ຄ່ອຍ ໄປວ່າ ບໍ່ເຕັມປານໃດເນາະ ສະຕິບໍ່ດີ. ໄປຫາລູກໄມ້ກໍມັນໄປ. ຮູ້ໜໍ່ໄມ້ກໍເນາະ. ໂດຍ. ກິນຍ້ອນມັນ ໄດ້ກິນຍ້ອນເພິ່ນອີກເນາະ. ໂດຍ. ວານນີ້ກໍໄດ້ກິນ. ມັນຝາກອັນນັ້ນລູກໄມ້ໃຫ້ອ້າຍແດ່ເດີ ມັນວ່າ. ຝາກໃຜ? ໃຫ້ບ່າວສັນຍາ. ໂດຍ. ບ່າວສັນຍາມາພີ້. ເອົາໃຫ້ ຝາກວ່າເຈົ້າຢູ່ພຸ້ນ. ໂອ້ ໄປຢູ່ນຳກັນ ນຳກັນດອກ. ໂດຍ ໂດຍ ໂອ້ ໂດຍ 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 ໄປນຳກັນ. ໂດຍ ໂດຍ ເອົ້າ ໄມ້ແນ່ລູກເອີຍ. ອົດເອົາ ອົດເອົາ ສູ້ໆເດີ. ໂດຍ ໃຫ້ ພີ່ນ້ອງເອີຍ ມັນໄປຂຸດອັນນັ້ນໃນກິລາ ຂຸດເອົາໄວ້. ຂຸດມາກິນໂລດ ຫຼືເອົາມາຂາຍກໍໄດ້ເດີ. ບໍ່ ໃຫ້ມາເຈົ້າຊິຂາຍໄປຊະ. ບໍ່ໄດ້ອັນນັ້ນເດ້ລູກເອີຍ. ບໍ່ໄດ້ຂາຍເດ້ລູກເອີຍ. ເຂົາວ່າໄປຂຸດມາຈັກໜ້ອຍຊິອອກມາເອົານຳເດີຊະເດີ ແລ້ວກໍຊິໃຫ້ເງິນເດີ. ໂດຍ ໃຫ້ກຳລັງໃຈເດີ. ໂດຍ ໄປຂຸດໂລດເດີຊະເດີ. ໄປເດີ 3-4 ໂມງບໍ່ມັນຈະອອກ ຈັກໜ້ອຍນີ້ແຫຼະ ເຮົາອອກໄປຈັກໜ້ອຍນີ້ກະ ບໍ່ທັນນະ ບໍ່ທັນກໍບໍ່ເປັນຫຍັງ ເອົາໄວ້ມື້ອື່ນ ມື້ອື່ນບໍ່ຕາຍດອກ ໂດຍ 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 ມື້ອື່ນຍັງຊິໄປຂຸດ ໂດຍ ໄປແຕ່ເຊົ້າ ມື້ອື່ນ ເອົ້າ ກະ ໂດຍ ກໍບໍ່ໄດ້ເອົາຊື່ໆ ແຫຼະ ກະຊິເອົາເງິນໃຫ້ຫັ້ນລະ ພໍໄດ້ຊື້ໝາກພິກແປ້ງນົວເດີ ໂດຍ ໂດຍ ບໍ່ເປັນຫຍັງເນາະ ພີ່ນ້ອງເອີຍ ກະຊ່ອຍໆກັນໄປພີ່ນ້ອງ ກໍຢູ່ພຸ້ນ ພຸ້ນ ຢູ່ພຸ້ນ ວັງໝໍເຈົ້າມານະ ຢູ່ຄົວ ໄປຂາເກືອ ບໍ່ມີເງິນ ເກືອນຳອ້າຍ ໄປຊິໄປໃສມາແຕ່ງອບ ໄປຂາເກືອນີ້ແຫຼະ ບໍ່ມີເກືອຊິກິນ ຂ້ອຍວ່າ ເກືອນີ້ກໍຕ້ອງຂໍເຂົາບໍ່? ຂານຳອ້າຍລູກເອີຍ ອ້າຍແທ້ໆບໍ່? ອ້າຍແທ້ໆ ເພິ່ນໃຫ້ຢູ່ບໍ່? ເພິ່ນໃຫ້ຜູ້ເບຕົວລະ ໂອ້ ບໍ່ເປັນຫຍັງດອກ ເອົ້າ ເຫັນຮູ້ຢູ່ ເອີ ເທົ່ານັ້ນແຫຼະ ໂອ້ ເກືອມາແຕ່ເມືອງຊົນນັ້ນເດ້ ເກືອມາແຕ່ເມືອງຊົນ ເຂົ້າຕົ້ມ ວ່າຊັ້ນເນາະ ເກືອຖົງນີ້ບໍ່ແຊບບໍ່? ເກືອເຮົາຊື້ມາ ບໍ່ມີ ບໍ່ມີເງິນຊິຊື້ ໂອ້ ບໍ່ມີຮອດເງິນຊື້ເກືອອີກ ໂດຍ ເອົາແລ້ວບາດນີ້ ກໍຍັງຊິເຂົ້າກິນເນາະ ບໍ່ມີລູກເອີຍ ຂ້ອຍວ່າ ເອົາ ເອົາ ອົດເອົາກ່ອນ ມາຮອບໜ້າຊິຊື້ເຂົ້າມາຝາກເດີ ໂດຍລູກເອີຍ ເອົາພິກເກືອແປ້ງນົວພີ່ນ້ອງເອີຍເນາະ ເອົາ ບໍ່ເປັນຫຍັງ ສູ້ໆກ່ອນເດີ ໂດຍລູກເອີຍ ໂດຍ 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 ພີ່ນ້ອງເອີຍເນາະ ຄລິບນີ້ກະເນາະ ມາຢ້ຽມມາຢາມ ຊື້ຂອງມາຝາກມາຕ້ອນເພິ່ນເນາະ ກະເປັນງົບປະມານຂອງທາງອັນແມ່ຕູ້ USA ເພິ່ນເນາະ ເພິ່ນກະໄດ້ອັນກຳຊັບບ່າວຫຼ້າວ່າໃຫ້ມາຊ່ອຍ ມາອັນຊື້ເຂົ້າຂອງມາໃຫ້ເພິ່ນເນາະ ກະຕ້ອງຂອບບຸນຂອບຄຸນເດີ ທາງແມ່ຕູ້ເນາະ ຂໍໃຫ້ແມ່ຕູ້ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ແມ່ຕູ້ເອີຍເນາະ ເຈົ້າທານອັນມາໃຫ້ທາງຄອບຄົວທຸກຍາກນີ້ ກໍຂໍໃຫ້ເງິນເຈົ້າເປັນເງິນແກ້ວເງິນທິບເດີ ທານມື້ເຊົ້າໄຫຼເຂົ້າມື້ແລງ ໄຫຼເຂົ້າເປັນຮ້ອຍເທົ່າ ພັນເທົ່າ ໝື່ນເທົ່າ ແສນເທົ່າ ລ້ານເທົ່າ ລ້ານລ້ານເທົ່າ ເປັນເສດຖີເດີ ນອນຢູ່ໃນກອງເງິນກອງຄຳແມ່ເອີຍ ຂໍໃຫ້ເຈົ້າຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ຂໍໃຫ້ແມ່ມີອາຍຸໝັ້ນຂວັນຍືນ ອາຍຸ 100 ປີ ສາທຸ ສາທຸເດີແມ່ ແມ່ຜູ້ມີຈິດໃຈເມດຕາສົງສານ ແມ່ຜູ້ເປັນຜູ້ໃຫ້ ຂໍໃຫ້ແມ່ຜູ້ເປັນຄົນທີ່ຍິ່ງໃຫຍ່ ໃຫ້ດ້ວຍໃຈ ໃຫ້ດ້ວຍອັນຈິດໃຈຂອງເພິ່ນອີ່ຫຼີ ສາທຸເດີ ເອົາ ໂອເຄເນາະພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ ເຮົາກະຊິໄດ້ລ່ຳລາໄປກ່ອນເດີ ເຮົາຊິເຂົ້າໄປຢ້ຽມຢາມທາງອັນນ້ອງຕຸ້ຍຕໍ່ເນາະ ໄປເບິ່ງອັນຄອບຄົວນັ້ນອີກທີໜຶ່ງພີ່ນ້ອງເອີຍເນາະ ທາງວາລາກໍຊິໄດ້ເຂົ້າໄປຕິດຕາມເບິ່ງ ແລະ ການເຮັດເຮືອນເຮັດຊານຂອງເພິ່ນເນາະ ແລະ ເຮົາຊິໄປເບິ່ງເພິ່ນອັນນ່າແກະຫຼັງຄາພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພໍ້ກັນໃໝ່ພີ່ນ້ອງເອີຍ ເອົາ ບາຍບາຍ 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 ບາຍບາຍລູກເອີຍ ໂດຍ.